ສະບາຍດີ. ຜູ້ນີ້ຊື່ຫຍັງຜູ້ນີ້? ຊື່ເກດ. ນ້ອງເກດ. ນ້ອງເກດກັບນ້ອງເພັດເນາະ. ເອົາ ຄ່ອຍເຮັດ ຄ່ອຍເຮັດລູກ. ເອົາ ຊ່ອຍກັນ ຊ່ອຍກັນ. ຫາເງິນຊ່ອຍແມ່ໄດ້ເດ້ນີ້ ພີ່ນ້ອງ ຊ່ຳນີ້ເນາະ ອາຍຸຍັງປະມານ 5-6 ປີເນາະ ລູກເພິ່ນ. ປ້າໂທ້ ອັນມັນເປັນດອກແບບນີ້ກໍເອົາບໍ່ລູກ? ເອົາໄດ້ບໍ່ແບບນີ້ກະ? ໂອ້ໂທ້ ປາດໂທ້ ຂຶ້ນມາເທິງເຮືອນ ດຽວເຫັນຮອດຕາລ່າງ ພີ່ນ້ອງ. ໂອ້ຍ ເອື້ອຍ ຄືບໍ່ຫາອີ່ຫຍັງມາໃສ່ແດ່ນີ້? ໄກໂພດ ບໍ່ມີລົດ. ໂອ້ຍ ພີ່ນ້ອງເອີຍເນາະ ກະບາບອັນລູກນ້ອຍໆເດ້ ກາງຄ່ຳກາງຄືນມານີ້ ເຮັດຢູ່ກັນແນວໃດນໍນີ້ນໍ? ນີ້ບໍ່ ບໍ່ມີຕິບເຂົ້າບໍ່? ບໍ່ມີ. ໃສ່ກະຊາມແບບນີ້ໄວ້ນີ້ ພີ່ນ້ອງເອີຍເນາະ. ໂອ້ຍ. ເປັນລະດູແລ້ງຮ້ອນ ພີ່ນ້ອງເອີຍ ແຕ່ວ່າທຳມະຊາດຄືເກົ່າເນາະ. ໂອ້ຍ ນີ້ງົດງາມ ພີ່ນ້ອງເອີຍເນາະ ເປັນບ້ານທີ່ຫ່າງໄກຕົວເມືອງເກືອບປະມານ 50 ກິໂລ ເຂົ້າມາຈາກທາງຢາງເດີ ພີ່ນ້ອງເດີ. ບ້ານຕານາງເນາະ ພີ່ນ້ອງເນາະ ຫຼືວ່າບ້ານຄຸ້ມອາຫໍ້ ບ້ານອາຫໍ້ຄຸ້ມຕານາງວ່າຊັ້ນຊະ ເມືອງເຊໂປນ ພີ່ນ້ອງເອີຍ ແຂວງສະຫວັນນະເຂດເນາະ. ວິວງາມ ພີ່ນ້ອງເອີຍ ໝູ່ບ້ານຢູ່ກັນແບບສະຫງົບສະຫງ່ຽມ ເພິ່ງພາທຳມະຊາດເນາະ ແຕ່ວ່າການເປັນຢູ່ຂອງພວກເພິ່ນກະເພິ່ງຮົ້ວສວນນີ້ແຫຼະ ພີ່ນ້ອງເອີຍ ເປັນຫຼັກວ່າຊັ້ນຊະເນາະ. ເອົ້າ ກ່ອນອື່ນເນາະ ພີ່ນ້ອງ ກາບທັກທາຍເນາະ ສະບາຍດີພີ່ນ້ອງເອີຍເນາະ ສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ ມື້ນີ້ເນາະ ດົນໆເຂົ້າມາເທື່ອ. ມື້ນີ້ກະທາງບ່າວຈັນພີ່ນ້ອງເອີຍເນາະ ມາຮອດຈອດເຖິງໝູ່ບ້ານອາຫໍ້ຄຸ້ມຕານາງເນາະ ພີ່ນ້ອງເນາະ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມາແລ້ວກະ ໂອ້ ບັນຍາກາດດີໆ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ທາງບ່າວຈັນຕັ້ງມົກຕັ້ງໃຈເຂົ້າມາບ້ານນີ້ແຫ່ງນີ້ເນາະ ພີ່ນ້ອງເນາະ. ຍັງຈື່ຍັງຈຳກັນໄດ້ບໍ່ພີ່ນ້ອງເອີຍເນາະ ຄອບຄົວທີ່ວ່າເຮືອນເພິ່ນຢູ່ສູງກວ່າໝູ່ເນາະ ແລ້ວກະຕອນນັ້ນລາວອຸ້ມທ້ອງແກ່ພີ່ນ້ອງເອີຍເນາະ ວ່າຊິເຂົ້າມາຢ້ຽມຢາມເບິ່ງ ເປັນຈັ່ງໃດແລ້ວວ່າຊັ້ນພີ່ນ້ອງເອີຍເນາະ ໄດ້ລູກໄດ້ເຕົ້າຄອດແລ້ວບໍ່ເນາະ ໃຫຍ່ແລ້ວບໍ່ລູກລາວພີ່ນ້ອງເອີຍ ເປັນຍິງເປັນຊາຍເນາະ. ມື້ນີ້ມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ. ໂອ້ ເຮືອນລາວກໍຍັງຄືເກົ່າເລີຍພີ່ນ້ອງເອີຍເນາະ. ເອົາ ມາເບິ່ງນຳກັນພີ່ນ້ອງເອີຍ ເປັນຈັ່ງໃດເນາະ. ພີ້ເນາະ ນີ້ພີ່ນ້ອງເອີຍເນາະ ໝູ່ບ້ານແຫ່ງນີ້ ບ້ານຫຼັງນີ້ຖືວ່າເປັນໝູ່ບ້ານ ເປັນບ້ານທີ່ວ່າຢູ່ສູງກວ່າໝູ່ເນາະ ວິວງາມກວ່າໝູ່ອີກພີ່ນ້ອງເອີຍເນາະ ງົດງາມ ງົດງາມວ່າຊັ້ນຊະ. ມາແລ້ວພໍ້ກັບອັນອີ່ຫຼ້ານ້ອຍເພິ່ນພີ່ນ້ອງເອີຍເນາະ. ໂອ້ ກຳລັງເຮັດຫຍັງລູກ? ຫາ ກຳລັງເຮັດຫຍັງອັນນີ້? ເພິ່ນເອີ້ນຫຍັງ? ຫາ? ແພງ ແພງ. ພີ່ນ້ອງເອີຍເນາະ ອັນນີ້ຈຳໄດ້ບໍ່ພີ່ນ້ອງ? ຍັງນ້ອຍໆຕອນນັ້ນເນາະ ໃຫຍ່ຊິເປັນສາວແລ້ວເດ້ນີ້. ອັນເຈົ້າຊື່ຫຍັງ? ຊື່ເພັດ. ຊື່ເພັດ ຊື່ເພັດບໍ່? ນາງເພັດເນາະ. ຈັກປີແລ້ວລູກ ຈັກປີແລ້ວເຈົ້າ? ບໍ່ຮູ້ ບໍ່ຮູ້ອາຍຸ. ອັນນີ້ຊິເຮັດອັນນີ້ນີ້ຊິເຮັດໄປຂາຍບໍ່? ເອົາໄປຂາຍບໍ່? ເນາະ ພີ່ນ້ອງເອີຍ ໂອ້ຍ ຂາຍໂລເທົ່າໃດລູກ ເຈົ້າຈັກບໍ່? ເພິ່ນຂາຍໂລ ພັນ. ຫຶ? 6000. ໂລ 6000. ໃຜໄປເອົາມານີ້ ໃຜໄປເອົາມາ? ເຈົ້າເອງບໍ່? ແມ່ເຈົ້າບໍ່? ແມ່ເຈົ້າໄປເອົາມາບໍ່? ອັນນີ້ນະ ໄປຫາມາແລ້ວ ເຈົ້າອັນເປັນຜູ້ສ້ອມເນາະ. ແມ່ເຈົ້າຄອດລູກແລ້ວບໍ່? ຜູ້ຍິງຄືຜູ້ຊາຍລູກ? ຜູ້ຍິງ. ຜູ້ຍິງ. ໂອ້ ໝານແຕ່ຜູ້ຍິງແທ້ອັນນີ້ເຮີ້ຍເນາະ. ເອົາ ເຈົ້າບໍ່ມີຜ້າບໍ່? ບໍ່ມີຜ້າອັນພັນເອົາບໍ່? ມີແຕ່ເຮັດປອກແບບນີ້ບໍ່? ນີ້ ມານັ່ງຮຽງກັນ ມານັ່ງຮຽງກັນໄວ້. ນີ້ ອັນນັ້ນນ້ອງເຈົ້າບໍ່? ນ້ອງເຈົ້າບໍ່? ນ້ອງເຈົ້າບໍ່ຜູ້ນີ້? ນັ່ງ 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 ຕະກູ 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 ຮຽງກັນງາມໆ. ອໍ ເອົາ ສະບາຍດີ ເອົາ ສະບາຍດີປ້າລຸງແດ່. ສະບາຍດີ. ອັນ ນົບມືສະບາຍດີລູກ. ສະບາຍດີ. ສະບາຍດີ. ຜູ້ນີ້ຊື່ຫຍັງຜູ້ນີ້? ຊື່ເກດ. ນ້ອງເກດ. ນ້ອງເກດກັບນ້ອງເພັດເນາະ. ເອົາ ຄ່ອຍເຮັດ ຄ່ອຍເຮັດລູກ. ເອົາ ຊ່ອຍກັນ ຊ່ອຍກັນ. ຫາເງິນຊ່ອຍແມ່ໄດ້ເດ້ນີ້ພີ່ນ້ອງ ຊ່ຳນີ້ເນາະ ອາຍຸຍັງປະມານ 5-6 ປີເນາະ ລູກເພິ່ນ. ປ້າໂທ້ ອັນມັນເປັນດອກແບບນີ້ກໍເອົາບໍ່ລູກ? ເອົາໄດ້ບໍ່ແບບນີ້ກະ? ເອົາໄດ້ຄືກັນບໍ່? ເອົາບໍ່ແບບນີ້ກະ? ອັນນີ້ກໍເອົາຄືກັນເນາະ. ເພິ່ນຟັງພາສາລາວເຮົາຍັງບໍ່ຄ່ອຍຢາກເຂົ້າໃຈປານໃດເດ້ພີ່ນ້ອງເອີຍເນາະ. ນີ້ ໂອ້ຍ ແທງຕາປ້າລຸງເດ້ນີ້ພີ່ນ້ອງເອີຍ. ຜູ້ງາມເດ້ຜູ້ນີ້ເນາະ ນ້ອງເກດເພິ່ນນີ້ເນາະ. ເອີຍ ນີ້ ຂາຍໂລ 6,000 ເນາະ. ໂອ້ ເປັນລາຄາເດ້ພີ່ນ້ອງເອີຍເນາະ. ນີ້ ເມື່ອເຮົາສ້ອມ ອັນນີ້ ແລ້ວເຈົ້າເອົາໄປຕາກບໍ່ລູກນີ້? ເອົາໄປຕາກບໍ່? ບໍ່ໄດ້ຕາກບໍ່? ເອົາຂາຍເລີຍບໍ່? ໄປຕາກແດດບໍ່? ເອົາໄປຕາກແດດບໍ່? ຕາກໃຫ້ມັນແຫ້ງກ່ອນບໍ່ ຈັ່ງຂາຍ? ຕາກກ່ອນເນາະ. ນີ້ພີ່ນ້ອງ ງາມເລີຍເນາະ ນີ້ເນາະ. ເອົາ ຈື່ລະບ່າວໄດ້ບໍ່? ຈື່ຂ້ອຍໄດ້ບໍ່? ຈື່. ຂ້ອຍຊື່ຫຍັງ? ຊື່ເພັດ. ຂ້ອຍນີ້ຊື່ຫຍັງ? ຊື່ປ້າຈັນ. ຈື່ເສີຍເນາະ. ຈື່ກັນໄດ້ເສີຍພີ່ນ້ອງເອີຍເນາະ. ມື້ໜຶ່ງເຈົ້າຫາເງິນໄດ້ຈັກພັນມື້ໜຶ່ງ? ຫຶ? ໄດ້ບໍ່ 20 ພັນ? 20. ໄດ້ 20 ພັນ? 10. ໂອ້ ເກັ່ງແທ້ພີ່ນ້ອງເອີຍເນາະ. ໂອ້ ຍັງນ້ອຍໆກໍເກັ່ງເດ້ເນາະ. ເອົາເປັນເດັກນ້ອຍທີ່ວ່າສູ້ຊີວິດພີ່ນ້ອງເອີຍເນາະ ເພິ່ນກໍໄດ້ເນາະ ຫາວຽກຫາງານຊ່ອຍແມ່. ສ່ຳນີ້ເປັນວຽກໄດ້ເດ້ນີ້ພີ່ນ້ອງເອີຍເນາະ. ເອົາ ສ້ອມລູກ ສ້ອມໂລດເນາະ. ດຽວລະບ່າວຂຶ້ນໄປເບິ່ງແມ່ເຈົ້າກ່ອນເດີ. ແມ່ເຈົ້າຢູ່ເທິງເຮືອນພຸ້ນບໍ່? ໂອ້ຍ ພີ່ນ້ອງເອີຍ ເບິ່ງເທິງເຮືອນລາວນີ້ພີ່ນ້ອງເອີຍ ຍັງເພຄືເກົ່າເນາະ. ເອື້ອຍ ໝຸ່ນຂຶ້ນໄປເບິ່ງພີ້ເລີຍກໍໄດ້ນີ້. ໂອ້ຍ ພີ່ນ້ອງເອີຍ ເຮືອນລາວກໍໄດ້ ອ້າຍເນາະ. ຫຼັງຄາຍັງຄືເກົ່າເນາະລູກເນາະ ພໍ່ຍັງບໍ່ເຮັດຢູ່ເນາະ. ພີ່ນ້ອງເອີຍເນາະ ເພາະວ່າຫຼັງຄາເຮືອນນ້ອງເພິ່ນນີ້ ມັນໄປຕັ້ງແຕ່ຊ່ວງຝົນພຸ້ນເດ້ພີ່ນ້ອງເອີຍເນາະ. ເອົາຜ້າກະຕາດມາໃຫ້ລາວເນາະ ມື້ນັ້ນກໍໄດ້ເນາະ ໄດ້ແຕ່ຜ້າກະຕາດພີ່ນ້ອງເອີຍເນາະ. ໃສ ຂຶ້ນເບິ່ງກ່ອນເດີເນາະ. ໂອ້ ວິວສູງງາມຍາວເລີຍພີ່ນ້ອງເອີຍ ງາມຂະໜາດເນາະ ວິວເນາະ. ນີ້ ອາກາດດີໆ ບັນຍາກາດຕອນບ່າຍ 3-4 ໂມງແລງພີ່ນ້ອງເອີຍເນາະ. ຖືວ່າມື້ນີ້ອາກາດຮ້ອນເດ້ເນາະ ອາກາດຮ້ອນ ຮ້ອນຫຼາຍເນາະ. ໂອ້ຍ ບັນໄດລາວຢ້ານມັນຫັກເດ້ນີ້. ບໍ່ຫັກບໍ່ລູກ? ບໍ່ຫັກບໍ່? ບໍ່ຫັກເນາະ. ຮຶບ ອຸ້ຍ ຄືຢ້ານເດ້ນີ້. ຢຽບບ້ານນ້ອງງາມມື້ນັ້ນຫັກເທື່ອໜຶ່ງເດ້ພີ່ນ້ອງເອີຍເນາະ. ເອົາ ອ້າວ ໂອເຄເນາະ. ອຸ້ຍ ຢ້ານມັນຫັກເດ້ພີ່ນ້ອງ. ອຸ້ຍ ໂຕ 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 ປາດໂຕ ຂຶ້ນມາເທິງເຮືອນ ດຽວເຫັນຮອດຕາລ່າງພີ່ນ້ອງ. ໂອ້ຍ ເອື້ອຍ ຄືບໍ່ຫາອີ່ຫຍັງມາໃສ່ແດ່ນີ້? ໄກໂພດ ບໍ່ມີລົດ. ໂອ້ຍ ພີ່ນ້ອງເອີຍເນາະ ກະບາບອັນລູກນ້ອຍໆເດ້ ກາງຄ່ຳກາງຄືນມານີ້ ເຮັດຢູ່ກັນແນວໃດນໍນີ້ນໍ. ນີ້ມັນເຫຼືອແຕ່ໂຄງຮ່າງ ອັນນີ້ໄປເບິດແລ້ວພີ່ນ້ອງເອີຍເນາະ. ໂອ້ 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 ເຮີ້ຍ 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 ໂອ້ຍ ຂ້ອຍຢຽບ ຈະມັນຫັກສະຫຼຸລົງຮອດລຸ່ມພຸ້ນແລ້ວນີ້ເນາະ. ຫັ້ນ ເຫັນບໍ່ ເຫັນບໍ່? ໂອ້ຍເນາະ. ສະບາຍດີເອື້ອຍ. ໂອ້ຍ ຄອດແລ້ວເນາະ. ຜູ້ຍິງຄືຜູ້ຊາຍນີ້? ຜູ້ຊາຍ. ຜູ້ຊາຍ. ໂດຍ. ພີ່ນ້ອງ ເອົາເສື້ອກວມໆລົງໄວ້ແດ່ ນົມນັ້ນ ເອົາເສື້ອກວມລົງໄວ້ໜ້ອຍໜຶ່ງ. ເອົາ ພີ່ນ້ອງເອີຍ. ໂອ້ຍ ຄອດແຕ່ເຫິງແລ້ວບໍ່? ໄດ້ຈັກເດືອນແລ້ວນີ້? ຮອດແລ້ວ 6 ເດືອນ. ໄດ້ 6 ເດືອນແລ້ວ. ໂດຍ. ໂອ້ ໂຕ ພີ່ນ້ອງ. ເນາະ ອັນນັ້ນກໍເສື້ອສາດທີ່ວ່າຈັນຊື້ມາໃຫ້ແຕ່ກ່ອນພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ທາງນັ້ນກໍຍັງບໍ່ໄດ້ຂັງເລີຍ ທາງນັ້ນເນາະ. ຍັງ ເກິ່ງປຶງຄືເກົ່າເຮືອນລາວເດ້ພີ່ນ້ອງເອີຍ. ຢ້ານຫັກ ບໍ່ໄດ້ຂຶ້ນ. ຢ້ານຕົກ ຢ້ານຕົກເນາະ. ໂດຍ. ມັນຊິຫັກເບິດແລ້ວ ມັນດອກເບິດແລ້ວພີ່ນ້ອງເອີຍ. ໃສສະຜົວເດ້? ຜົວໄປເຮັດໝູ່ຮັບຈ້າງກົນມັນ. ໂອ້ ຮັບຈ້າງກົນມັນ. ໂດຍ. ອັນນັ້ນເຂົ້າບໍ່ນະ? ເຂົ້າ ຊ່ຳນີ້ເຂົ້າໝົດແຕ່ໄຮ່. ເຂົ້າເບິດໄຮ່ຊຸມເຈົ້າຫັ້ນບໍ່? ໂດຍ. ໄດ້ ອັນໄດ້ຫ້າກະສອບ. ໂດຍ. ອ້າຍ ພີ່ນ້ອງເອີຍເນາະ. ອັນນີ້ເຂົ້າບໍ່ນີ້? ເຂົ້າ ເຂົ້າກິນ. ໂອ້ ໃສ່ໆ ເອົາມາເບິ່ງຢູ່. ໂອ້ ອັນນີ້ເພິ່ນໜຶ້ງອັນໃຫ້ລູກກິນນີ້ບໍ່? ບໍ່ມີຕິບເຂົ້າບໍ່? ບໍ່ມີ. ໃສ່ກະຊາມແບບນີ້ໄວ້ນີ້ພີ່ນ້ອງເອີຍເນາະ. ໂອ້ຍ ອ້າຍ ໄດ້. ລູກກະຍັງນ້ອຍໆ ພີ່ນ້ອງເອີຍເນາະ ຫາກະໄດ້ປະມານ 6 ເດືອນ ລາວຄອດແລ້ວພີ່ນ້ອງເອີຍເນາະ. ມາແຕ່ກ່ອນພຸ້ນຍັງບໍ່ທັນຄອດເນາະ. ເອ ບັກຫຳເນາະ. ເອົາປິດໄວ້ຈຸເຈົ້ານັ້ນ ນົມນະ ເອົາປິດໄວ້. ຈ໊ະເອ ເທົ່າກັບເປັນຈັກຄົນລູກເຈົ້າບາດນີ້? ຫ້າຄົນ. ໜຶ່ງ ສອງ ສາມ ສີ່ ຫ້າ ໝໍເອື້ອຍຫັ້ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເທົ່າກັບຜູ້ຊາຍສາມ ຜູ້ຍິງສອງເນາະ. ໂດຍ. ເອີຍ ພີ່ນ້ອງເອີຍ ອ້າຍເນາະ. ພໍເດີບາດນີ້ເດີ ບໍ່ເອົາກໍຢ່າ ລູກຫຼາຍແລ້ວເນາະ ບໍ່ມີເຂົ້າລ້ຽງເພິ່ນເດ້ນີ້ພີ່ນ້ອງເອີຍ. ເອົາ ອັນເພິ່ນກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ອ້າຍ ພີ່ນ້ອງເອີຍເນາະ. ມັນກຳລັງເປັນຕາແພງຊ່ຳລູກກໍໄດ້ພີ່ນ້ອງເອີຍເນາະ. ພັດພໍມີເຂົ້າມີປາໃຫ້ລາວເນາະ. ຍິ້ມເປີ້ຍໆຢູ່ເດັກນ້ອຍນີ້ພີ່ນ້ອງເອີຍເນາະ. ຜູ້ນີ້ເປັນວຽກເນາະ ຜູ້ນີ້ເນາະ. ວຽກ ລ້ຽງນ້ອງ. ເບິ່ງນ້ອງນຳ ຜູ້ນັ້ນບໍ່ເບິ່ງນ້ອງ? ໂດຍ. ນັ່ງລົງ ນັ່ງລົງ ນັ່ງງາມໆລູກ. ພີ່ນ້ອງເອີຍເນາະ. ລືມຊື່ເຈົ້າແຫຼະເອື້ອຍ ຊື່ຫຍັງຊື່ເຈົ້າ? ຊື່ນາງມີ. ນາງມີ. ໂດຍ. ລູກຫ້າຄົນພີ່ນ້ອງ ກໍຫຸ້ມຂ້າງຢູ່ເນາະ. ແມ່ດຽວເດ້ນີ້ພີ່ນ້ອງເອີຍເນາະ ຄອບຄົວດຽວເນາະ ຫ້າຄົນ. ໂທ້ເນາະ. ມີສັງສູ່ລູກກິນມື້ແລງ? ຈັກກິນຫຍັງ ບໍ່ມີອາຫານກິນ. ຫາແຂນ ບໍ່ໄດ້ໄປຫາອາຫານ. ລະໄມ້ກໍບໍ່ມີຍາມ. ມັນເບິດແລ້ວເນາະ. ໝົດແລ້ວ. ຜົວມາຢູ່ບໍ່ກາງຄືນ ມາຢູ່ບໍ່? ບໍ່ ຫ້າມື້. ຫ້າມື້ມາເທື່ອໜຶ່ງ. ໂດຍ. ໂອ້ຍ ເອີຍ ນັບມື້ມັນຊິຫັກໄປໜ້າເຮືອນລາວກໍໄດ້ພີ່ນ້ອງເອີຍ. ໂອ້ຍ ຊິເຮັດແນວໃດເດ້ອັນນີ້ພີ່ນ້ອງເອີຍເນາະ. ເຮືອນຢູ່ສູງກວ່າໝູ່ຊ້ຳ ຫຼັງຄາ ພໍພາຍຸມາມັນກໍໜາວ ພໍໄດ້ກາງຄືນມາ ກາງຄືນມານອນແນວໃດນີ້? ນອນລຽງກັນນີ້ບໍ່? ນອນນີ້. ນອນຢູ່ນຳກັນເບິດບໍ່? ໂດຍ. ເອີ ນີ້ ເຮີ້ຍ ເຮີ້ຍ ຈະເອ ເປັນຕາແພງຊ່ຳລູກເພິ່ນກໍໄດ້ເນາະ. ເອົາ ນັ່ງ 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 ນັ່ງດີໆ ນັ່ງດີໆ. ເອົາເສື້ອລົງ ເອົາດຶງລົງ ເສື້ອລູກ ອັນນ້ອງໆນະ ເສື້ອລົງ ເສື້ອດຶງລົງ. ເອີຍ ຢ້ຽມ. ເນາະ ກະບາບເດ້ພີ່ນ້ອງເອີຍເນາະ. ລູກກະກຳລັງເປັນຕາຮັກຕາແພງເນາະ ແນວຢູ່ແນວກິນ. ຟືນໄຟຍັງຈຸຢູ່ເທິງເຮືອນຄືເກົ່າບໍ່? ເຮົາຢ້ານຕົກ ເຮົານຸ່ງຢູ່ດິນ. ມັນໝຸ່ນເບິດແຫຼະເນາະ. ໂດຍ. ເຮືອນເຮົາ. ອ້າຍ ພີ່ນ້ອງເອີຍ ເຮົາຢາກເຮັດເຮືອນ ບໍ່ມີໄມ້ພາດ. ບໍ່ມີໄມ້ແປ້ນ. ໄກໂພດ ລົດ ບໍ່ມີລົດແກ່. ເຮີ້ຍ ເອີຍ ເຈົ້າຄອດຢູ່ໃສມື້ຄອດ? ຄອດຢູ່ເຮືອນ. ຄອດເອງບໍ່? ໂດຍ. ໃຜມາເບິ່ງນຳເຈົ້າແດ່? ມີຄົນໃນບ້ານບໍ່? ເອື້ອຍ. ເອື້ອຍເຈົ້າມາເບິ່ງນຳ. ເອື້ອຍເຮົາ. ພີ່ນ້ອງເອີຍ ຄອດເນາະ ຢູ່ໂຮງໝໍ ບໍ່ມີເງິນ ບໍ່ມີລົດໄປ. ເນາະ ລຳບາກແລ້ວພີ່ນ້ອງເອີຍເນາະ. ອັນນີ້ເນາະ ລູກລາວກໍໄດ້ ກຳລັງເປັນຕາຮັກຕາແພງຊ້ຳເນາະ. ມີແຕ່ຫາແຄມນີ້ແຕ່ລະມື້ເນາະ. ພໍໄດ້ເງິນເນາະ. ໂດຍ. ພໍໄດ້ເງິນຊື້. ໂອ້ຍ ພີ່ນ້ອງເອີຍ ມັນລູກຕົກຢູ່ບໍ່ຈັກອັນເທື່ອ? ຕົກ. ຮະ? ຕົກ. ຄົນໃດຕົກ? ຄົນໃດ? ຄົນນີ້. ຜູ້ນ້ອຍນີ້. ໂດຍ. ອ້າຍ ພີ່ນ້ອງເອີຍເນາະ ລະວັງເດ້ ກາງຄືນມາ ໂອ້ຍ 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 ປາໂທ້ ມັນກາງຢ່າງຢູ່ເຮືອນນັ້ນນະ ພີ່ນ້ອງເອີຍເນາະ ໂອ້ຍ ເຫັນແລ້ວກໍ ຫາແຄນ ຊື້ເຂົ້າກິນ ເຂົ້າຫ້າກະສອບ ຢ້ານບໍ່ພໍກິນ. ລູກຫຼາຍໂພດ. ມັນຫຼາຍຄົນໂພດເຮີ້ຍ ເວົ້າ ເຈົ້າໄປເອົາຫຼາຍຄົນໂພດເນາະ. ພໍເດີ ບາດນີ້ເດີ ບອກຜົວເຈົ້າເດີວ່າເຮັດໝັນຊະເດີເນາະ ກິນຢາຄຸມເອົາ. ອັນນີ້ກໍປູອີ່ຫຍັງອັນນີ້? ແຈ່ວບໍ່? ໂອ້ຍ ແຈ່ວໝາກເຜັດ. ເພິ່ນເຮັດກິນໝ້ຽງບໍ່? ກິນເຂົ້າ. ກິນກັບເຂົ້າບໍ່ອັນນີ້ນະ? ໂອ້ຍ ເຮົາກິນ. ໂອ້ຍ ພີ່ນ້ອງ ອາຫານເນາະ ບໍ່ມີອາຫານກິນ. ໂອ້ ພີ່ນ້ອງເອີຍເນາະ ວິວທິວທັດເນາະ ເຮືອນລາວນີ້ຖືວ່າສຸດຍອດເນາະ ຄວາມງາມ ຄວາມງາມກວ່າໝູ່ເນາະ. ແຕ່ວ່າເຮືອນ ສະພາບເຮືອນ ຫຼືວ່າການເປັນຢູ່ນີ້ ໂອ້ຍ ພີ່ນ້ອງເອີຍ ສຸດໆກວ່າໝູ່ວ່າຊັ້ນຊະ ສູງກວ່າໝູ່ ແລ້ວກະສູງກວ່າໝູ່ ແຕ່ວ່າບໍ່ງາມກວ່າໝູ່ເນາະ. ໂອ້ ເຫັນບໍ່ ເຂົາວ່າເຜິ້ງເພິ່ນ ພີ່ນ້ອງ ຢືນຢູ່ເທິງ. ເຮົາຢາກໄດ້ແປ້ນ ອາຈານເອີຍ. ຢາກໄດ້ແປ້ນເຮັດເຮືອນ. ແປ້ນນີ້ແຫຼະສຳຄັນອັນນີ້ ແປ້ນຊື່ໆມັນກໍຊິໄດ້ບໍ່? ມັນບໍ່ໄດ້ເດ້ ມັນດອກເບິດແລ້ວ ເຮືອນເຈົ້ານະ. ຊິແປ້ນ ໄດ້ແປ້ນຊື່ໆມານີ້ກໍເຮັດບໍ່ໄດ້ຄືເກົ່າ. ມັນມີລົດຈັກແກ່ໃໝ່ ເຮົາເຮັດໃໝ່ ເຮືອນນີ້ຢູ່ບໍ່ໄດ້ ຈັກຕະຫຼອດ. ໂອ້ຍ ພີ່ນ້ອງເນາະ. ແຕ່ແພງສ່ຳລູກກໍໄດ້ເນາະ. ເອີຍ ຕາດຳໆ ພີ່ນ້ອງເອີຍເນາະ ບໍ່ຮູ້ອີໂໜອີເໜ ພໍ່ແມ່ອອກມາໃນຄອບຄົວແບບຊີ້ກໍລຳບາກເພິ່ນກໍໄດ້ເນາະ. ແຕ່ວ່າຮູ້ສຽງຢູ່ ລູກເພິ່ນແຕ່ລະຄົນກໍຕະເມາະແຕະແມະ ພີ່ນ້ອງເອີຍເນາະ. ບໍ່ມີຫຍັງມາຕ້ອນມື້ນີ້ ມີແຕ່ເຂົ້າເນາະ ເຂົ້າກະສອບນ້ອຍໜຶ່ງ. ດຽວລະວ່າ ອັນ ລົງໄປເອົາກ່ອນເດີ. ລົງໄປເອົາກ່ອນ ພີ່ນ້ອງເອີຍເນາະ. ອ້າວ ເນາະ ພີ່ນ້ອງເອີຍ ເຂົ້າມາຢ້ຽມມາຢາມເບິ່ງ ຄອດແລ້ວລ່າສຸດເດີພີ່ນ້ອງເດີ. ເອົາ ດຽວລົງໄປເອົາເຂົ້າໃຫ້ກ່ອນເດີ. ມີເຂົ້າກະສອບໜ້ອຍໜຶ່ງ ພີ່ນ້ອງ ມາປັນເນາະ ປັນນ້ຳໃຈ ນ້ຳໃຈຈາກອັນບ່າວຈັນເອງນີ້ເນາະ ເອົາເຂົ້າໃນຮ້ານມາໃຫ້ເນາະ ມື້ນີ້. ພີ່ ເອີຍ ເນາະ ເອີຍ ພີ່ນ້ອງເອີຍເນາະ ຜູ້ນີ້ແຫຼະທີ່ຈະຊ່ອຍວຽກພໍ່ແມ່ໄດ້ແດ່ນີ້ ພີ່ນ້ອງເອີຍເນາະ. ເອີຍ ເອົາອີ່ຫຼ້າ ມື້ນີ້ອັນລະບ່າວມີເຂົ້າເນາະ ນີ້ ເອົາໄວ້ໜຶ້ງກິນນະລູກເດີເນາະ ເອົາໄວ້ໜຶ້ງກິນ ເອົາໄວ້ໜຶ້ງກິນ ອັນລະສູ່ອັນຄອບຄົວເຈົ້າກິນເດີເນາະ. ເອົາ ນົບມື ນົບມືເອົາ ຂອບໃຈເດີຊັ້ນ. ຂອບໃຈເດີ. ເນາະ ຊື່ນ້ອງຫຍັງນະ? ເຈົ້ານະຊື່ນ້ອງຫຍັງ? ຊື່ເພັດ. ຊື່ນ້ອງເພັດເນາະ. ນີ້ພີ່ນ້ອງເອີຍເນາະ ເອົາເຂົ້າ ດຽວໆ ໂອເຄ ໄດ້ເງິນມື້ 10 ພັນເນາະ ໄປຂາຍໄດ້ບໍ່ມື້ 10 ພັນ? ໄດ້ຢູ່ມື້ 10 ພັນເນາະ. ໂດຍ ເວລາຜູ້ໃຫຍ່ເພິ່ນເວົ້ານະ ໂດຍເດີ. ໂດຍ. ບໍ່ງຶກຫົວລະ ບໍ່ ໂດຍ ເວົ້າເປັນບໍ່ໂດຍ? ໂດຍ. ຊັ້ນລະວະເນາະ. ໂດຍເດີ ເວລາຜູ້ໃຫຍ່ເພິ່ນມາຖາມນະ ໂດຍເດີເນາະ. ເບິ່ງໆ ລະບ່າວຊິເອົາເງິນໃຫ້ເດີເນາະ ເບິ່ງ ນີ້ ໄດ້ມື້ອັນ 10 ພັນບໍ່ ເຈົ້າໄດ້ນະ? ລະບ່າວເອົາໃຫ້ 20 ພັນເດີ ນີ້ເນາະ. ອ່ະ ນົບມືກ່ອນ. ຂອບໃຈເດີ. ເນາະ ຜູ້ໃດເອົາໃຫ້ ເອົາເງິນເອົາຫຍັງໃຫ້ເຈົ້າ ນົບມືກ່ອນເດີ ບັດໜ້າເດີເນາະ ເພິ່ນຈັ່ງແພງ. ເກັບໄວ້ຊື້ແນວກິນເດີ. ພີ່ນ້ອງເອີຍເນາະ ເອົາ ເຮັດໂລດ ເຮັດໂລດ. ເອົາ ປອກ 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 ແລ້ວກໍເອົາໄປຕາກບໍ່ເອື້ອຍ ອັນນີ້? ປອກແລ້ວກໍຕາກ ຕາກແລ້ວກໍ ຄົນຫວຽດບໍ່ເພິ່ນມາຊື້? ສ່ວນຫຼາຍມີແຕ່ຄົນຫວຽດໄດ້ມາຊື້ນີ້ ພີ່ນ້ອງເອີຍ. ບໍ່ມີຫຍັງມາຕ້ອນ ຂະໜົມກໍບໍ່ໄດ້ມີມາລອບນີ້ ມີແຕ່ເຂົ້າ. ລູກນ້ອຍນີ້ຢາກກິນໝີ່. ບໍ່ມີໝີ່ເນາະ. ເອົາເຂົ້າກ່ອນເດີມື້ນີ້ ດຽວມື້ໜ້າມາ ດຽວບ່າວຊິ ມີອັນຫຍັງມາອີກ ດຽວບ່າວຊິມາປັນໃຫ້ອີກເດີເນາະ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ເອີ ໂອ້ຍ ພີ່ນ້ອງເອີຍເນາະ ເປັນຕາແພງນ້ອງເພັດເພິ່ນເນາະ. ຢູ່ເຮືອນຫຼັງຮ້າງໆນີ້ ພີ່ນ້ອງເອີຍເນາະ. ເບິ່ງ ໃຫ້ພີ່ນ້ອງເບິ່ງເຮືອນລາວ ໄປຄັກອີ່ຫຼີເດ້ ເຮືອນລາວກໍໄດ້ ພີ່ນ້ອງເອີຍເນາະ. ນີ້ ອ່ະ ຈັ່ງໃດກໍເປັນກຳລັງໃຈໃຫ້ເນາະ ຄອບຄົວເພິ່ນສູ້ຕໍ່ໄປເລີຍເດີເນາະ. ເບິ່ງລູກເບິ່ງເຕົ້າເດີເນາະ. ເຮັດນີ້ໄດ້ຊັ້ນ ເຮັດນີ້ ຜູ້ຈຸນັ້ນຈຸໄຟ ມາຈຸຢູ່ຕາລ່າງເນາະ. ເອີ ບໍ່ຈຸກໍຢ່າ ຢູ່ເທິງເຮືອນ. ໂອ້ ຢ້ານເດ້ພີ່ນ້ອງເອີຍເນາະ ຢ້ານມັນອັນນັ້ນ ຢ້ານມັນນັ້ນວ່າສະຫຼຸ ໂອ້ຍ ລົງເຮືອນບໍ່ເວົ້າແລ້ວນີ້ພີ່ນ້ອງເອີຍ. ອັນນີ້ກໍຂອງເຈົ້າບໍ່ນີ້? ເອີ ຂອງຄົນໄປເອົາ. ເອີ ອ່ະເນາະ ກະຊ່ອຍເທົ່າທີ່ຊ່ອຍໄດ້ ບ່າວຈັນກໍໄດ້ພີ່ນ້ອງເນາະ. ກຳລັງບໍ່ຫຼາຍ ກຳລັງຊັບບໍ່ມີເນາະ ທຶນບໍ່ຫຼາຍ ກໍເລີຍເອົາໃຫ້ນ້ອງ ຄອບຄົວນີ້ເພິ່ນສ່ຳນີ້ກ່ອນເນາະ. ເຂົ້າອັນ 5 ກິໂລກັບເງິນ ພີ່ນ້ອງເອີຍເນາະ ພໍໄດ້ບັນເທົາໄປວ່າຊັ້ນຊະເນາະ. ເອົ້າ ຈັ່ງໃດກໍເປັນກຳລັງແຮງໃຈໃຫ້ນ້ອງກັບຄອບຄົວນີ້ ພີ່ນ້ອງເອີຍເນາະ. ເຮືອນສູງກວ່າໝູ່ ແຕ່ວ່າເພກວ່າໝູ່ ເຮືອນລາວກໍໄດ້ເນາະ. ໂທ້ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ພິຈາລະນາເບິ່ງຊົມເດີພີ່ນ້ອງເດີເນາະ. ເອົ້າ ກະຊີວິດຈິງເດີພີ່ນ້ອງເນາະ ບໍ່ແມ່ນການສະແດງເນາະ. ພວກເພິ່ນກະຈັກຊິຫາຫຍັງເນາະ ມືດມົນໄປເບິດນະ ວ່າຊັ້ນຊະເນາະ. ນີ້ ເຫັນບໍ່? ໂອ້ຍ ເນາະ ສຸດໆ ວ່າຊັ້ນຊະ ຄອບຄົວເນາະ. ອ່ະ ບໍ່ມີໃຜດອກຢາກຈະຢູ່ແບບນີ້ນະພີ່ນ້ອງ ມັນບໍ່ມີ ມັນຄິດຫາບໍ່ໄດ້ຫັ້ນແຫຼະ ວ່າຊັ້ນຊະເນາະ. ບໍ່ມີຫົວຄິດ ບໍ່ມີຫົວປະດິດສ້າງຫັ້ນແຫຼະພີ່ນ້ອງເອີຍ ມັນຈຶ່ງເປັນແບບຊີ້ເນາະ. ອ່ະ ຈັ່ງໃດກໍຕິດຕາມເບິ່ງນຳກັນອີກເດີພີ່ນ້ອງ. ມື້ນີ້ສະບາຍດີ ສະຫວັດດີ. ຄລິບນີ້ຂໍໂຕລາກ່ອນເນາະ ພົບກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີເນາະ. ເຈີກັນໃໝ່ ໄປພີ່ນ້ອງເນາະ.